ແລ່ນ 18 ກິໂລ ທີ່ພູເຂົາຄວາຍ. ສຽງມັນຕາຍແລ້ວ. ອັນນີ້ຈະເປັນເສັ້ນທາງທີ່ເຮົາຂຶ້ນໄປເນາະ. ວິວໂຄດສວຍເລີຍ. ອັນກໍຄືຕາເວັນເນາະ ທີ່ສ່ອງເຂົ້າມາ. ມື້ນີ້ອາກາດດີເນາະ ຝົນບໍ່ຕົກ ແລ້ວກໍແດດກໍພໍດີງາມ. ຕອນນີ້ເຮົາກຳລັງແລ່ນຂຶ້ນໄປຕາມເສັ້ນທາງທີ່ຊາວບ້ານເພິ່ນໃຊ້ໃນການຫາກິນເນາະ. ເຮົາກໍແລ່ນຂຶ້ນໄປເລື້ອຍໆ. ມາ ດຽວເຂົ້າໃຈເບິ່ງບັນຍາກາດທາງຫຼັງເນາະ. ໃນການແລ່ນຄັ້ງນີ້ຢາກບອກວ່າ ໂອ້ ສຸດຍອດຫຼາຍ ອາກາດສົດໃສດີ ທ້ອງຟ້າເປີດ ບັນຍາກາດອ້ອມຂ້າງກໍບອກວ່າ ໂອ້ ຈະແມ່ນພະລານຫີນສວຍງາມເຫຼືອເກີນ. ເຮົາກໍແລ່ນໄປເລື້ອຍໆເນາະ ເພາະວ່າເຮົາເປັນສາຍແລ່ນເດ້ ເຮົາບໍ່ແມ່ນສາຍວິ່ງ ເຮົາບໍ່ແມ່ນ ເຮົາກໍແມ່ນສາຍວິ່ງຄືກັນນັ້ນແຫຼະ. ແຕ່ວ່າກະແລ່ນພັກແລ່ນພັກຫັ້ນແຫຼະ ຍ່າງໄປແລ້ວກໍເຈີອຸປະສັກໜ້ອຍໜຶ່ງ. ເສັ້ນທາງທີ່ເຮົາໄປນີ້ເນາະ ຫຼັກໆມັນຈະເປັນພະລານຫີນເນາະ. ດຽວຄ່ອຍໄປເບິ່ງມຸມນີ້ ມຸມສູງເນາະ ນີ້ ແລ້ວກໍມຸມກ້ອງ ມຸມຕ່ຳເນາະ ໄປເນາະ ເຮົາກໍແລ່ນໄປ. ໂອ້ ພໍດີເຮົາເຫັນອັນຫີນຢາກນະ ດຽວຄ່ອຍໄປເບິ່ງ. ໂອ້ ລ່ອງຫີນ. ໂອ້ ຫອຍແຍ່. ມີຄົນຢູ່ບໍ່? ບໍ່ມີຄົນຕອບເນາະ ກໍສະແດງວ່າບໍ່ມີຄົນຢູ່. ສະນັ້ນເຮົາກໍແລ່ນຕໍ່ເລີຍ ເຮົາກໍແລ່ນໄປເລື້ອຍໆຫັ້ນແຫຼະ ແລ່ນໄປ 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 ຈົນແບບຫອບພຸ້ນແຫຼະ ແລ່ນແຊງເພິ່ນໄປເລີຍ ແຊງທຸກຄົນໄປເລີຍ ເພາະວ່າເຮົາມັນສາຍສູ້ເດ້ ສາຍແລ່ນ ແລ່ນແລ້ວກໍພັກ ພັກແລ້ວກໍແລ່ນ ແລ່ນໄປເລື້ອຍໆ ຊົມບັນຍາກາດຄັກໆແບບນີ້ເລີຍ. ເສັ້ນທາງເຮົາໄປນີ້ມັນເຕັມດ້ວຍແຕ່ພະລານຫີນນະ. ເບິ່ງວິວນີ້ ໂອ້ ສວຍງາມຄັກເລີຍ. ເມກກໍໄດ້ເລື່ອງເລີຍມື້ນີ້ ແບບບັນຍາກາດແບບສົດໃສນະ ມີເມກເຕັມທ້ອງຟ້າປະມານນີ້ນະ. ດຽວຄ່ອຍເບິ່ງເດີ ອ້ອມຂ້າງ ເບິ່ງບັນຍາກາດເມກເນາະ. ໂອ້ ສຸດຍອດຫຼາຍ ສຸດຍອດຫຼາຍ. ອັນນີ້ກໍເປັນນາງແບບປະຈຳທຣິບເນາະ ຊື່ວ່າເອື້ອຍຕຸກຕາເນາະ. ແລ້ວຄົນຂ້າງຫຼັງກໍຊື່ວ່າອ້າຍຊ້າງ. ອ້າຍຊ້າງນີ້ຢາກບອກວ່າເປັນຕົວຫຼັກຕົວແບກຂອງພວກເຮົາເລີຍວ່າ ໄປແຕ່ລະຄັ້ງນີ້ເພິ່ນຈະແບກນ້ຳໄປເຜື່ອ ແລ້ວກໍອາຫານການກິນນີ້ຢູ່ຖົງເພິ່ນໝົດເລີຍ. ສະນັ້ນວ່າໄປໃສຂາດອ້າຍຊ້າງບໍ່ໄດ້ເນາະ. ສູ້ໆ ສູ້ໆ. ລະຫວ່າງທາງເນາະ ເຮົາກໍມາເຫັນຮອຍຕີນພະບາດເນາະ. ສາທຸເດີ ເປັນບຸນຕາເນາະ ທີ່ໄດ້ເຫັນຂອງແປກໆຈາກທຳມະຊາດເນາະ. ອັນນີ້ກໍເປັນເກີດຈາກທຳມະຊາດເລີຍເນາະ. ຫຼັງຈາກຍ່າງມາເມື່ອຍແລ້ວເນາະ ເຮົາກໍພາກັນພັກເບກໜ້ອຍໜຶ່ງ, ແຕ່ວ່າສາວຕຸກຕາເພິ່ນໄປຂໍພອນຈາກຍັກສາເນາະ, ຂໍພອນວ່າ ຂໍໃຫ້ໄດ້ຜົວເດີວ່າຊັ້ນເນາະ. ເພິ່ນກະທຸໆ ສາທຸເດີ ຂໍໃຫ້ພອນນີ້ເປັນຈິງເດີ ແລ້ວຈະມາແກ້ບາອີກເທື່ອໜຶ່ງ. ແລ້ວເຮົາກໍມາເຖິງວັດເນາະ, ແຕ່ວ່າວັດນີ້ຂ້ອຍກໍບໍ່ຮູ້ວ່າຊື່ວັດຫຍັງ, ແຕ່ວ່າ ເຫັນວ່າເປັນວັດ ແລ້ວກໍມີພະເຈົ້າຫຼາຍອົງເລີຍທີ່ເພິ່ນສ້າງຂຶ້ນມາເນາະ, ບໍ່ວ່າຈະຢູ່ຕາມໂງ່ນຫີນຕ່າງໆເນາະ. ດຽວຂ້ອຍຈະພາເຂົ້າເບິ່ງດ້ານໃນເລີຍ. ເຮົາເຂົ້າມາທາງໃນແລ້ວເນາະ, ຈະເປັນໂອ່ງໂງ່ນຫີນໃຫຍ່ຫຼາຍຢ່າງເລີຍພຸ້ນນະ, ເປັນໂລ່ງເລີຍ, ເປັນໂງ່ນຫີນເປັນຊັ້ນເປັນຊັ້ນແບບນີ້ເລີຍ. ດຽວຂ້ອຍຈະພາຍ່າງເລາະລົງໄປເບິ່ງຢູ່ລຸ່ມເນາະວ່າເປັນແນວໃດເນາະ. ດຽວຍ່າງໄປເບິ່ງນຳກັນເລີຍ. ເຮົາຍ່າງເຂົ້າມາຈະເປັນໂງ່ນຫີນແບບນີ້ ເປັນໂງ່ນຫີນ ເປັນໂລ່ງເຂົ້າໄປເລີຍ. ເລິກເດ້, ເຮົາລົງເຂົ້າມານີ້ເລິກເດ້. ດຽວຂ້ອຍຍ່າງເຂົ້າໄປເນາະ, ຍ່າງເຂົ້າໄປຫັ້ນກໍຈະເປັນຕູບເນາະ. ອໍ ຕູບພະລາສີເນາະ. ອໍ ເນາະ ເຮົາກໍກາບໄຫວ້ນົບພະລາສີໜ້ອຍໜຶ່ງກ່ອນ ກ່ອນຍ່າງເຂົ້າໄປກ່ອນເນາະ. ຖືວ່າມີຮູບປັ້ນຫຼາຍຢ່າງເລີຍຢູ່ນີ້. ດຽວຂ້ອຍຈະພາໄປເບິ່ງໂງ່ນຫີນໂງ່ນນັ້ນເນາະ ທີ່ມັນສູງແຮງຫັ້ນນະ. ດຽວພາໄປເບິ່ງວ່າໂງ່ນຫີນນັ້ນມັນມີຫຍັງແດ່ນະ. ເຮົາຍ່າງເຂົ້າໄປເນາະ ຕາມທີ່ເຮົາເບິ່ງດ້ວຍສາຍຕານີ້ ມັນສູງແຮງເດ້. ສູງກໍປະມານຈັກ 30-40 ແມັດພຸ້ນແຫຼະ. ແລ້ວກໍຈະມີອັນເຄື່ອງຄາລະບູຊາຢູ່ນີ້ນຳ ວ່າເພິ່ນບູຊານ້ຳແດງນ້ຳດຳເນາະ. ແລ້ວກໍມີຄອງອີກເນາະ, ມີຄອງໄວ້ຕີເນາະ. ກໍຖືວ່າຊາວບ້ານເພິ່ນມາບູຊາ ມາກາບໄຫວ້ເນາະ. ອໍ ທີ່ຈິງເພິ່ນມາກາບໄຫວ້ພະເນາະ, ເພາະວ່າເພິ່ນມີພະຢູ່ເທິງຫັ້ນນັ້ນເອງເນາະ. ຈະເປັນໂງ່ນຫີນສູງ ແລ້ວກໍເພິ່ນກໍເຈາະຮູ ເຈາະຮູແລ້ວເອົາພະໄປໄວ້ຫັ້ນຊັ້ນນະ. ອໍ ເກັດແລ້ວ ເກັດແລ້ວເນາະ. ບາດນີ້ເຮົາຈະພາກັນແລ່ນທົ່ວວັດເນາະ ທີ່ໃຫ້ເບິ່ງໄປເມື່ອກີ້ນີ້ເນາະ. ບະ ບະ ກິນໂຊນະ. ໂອ້ ໝາກອັນນີ້ຫຼາຍແທ້. ຊິລອງເບິ່ງ. ກໍມັນມີອີກໝາກໜຶ່ງຄືໝາກອັນນັ້ນເລີຍ. ແຊບ ອັນນີ້ກິນໄດ້. ນ້ອຍເດີ ແມ່ໄປຫາດອກແລ້ວ ເອົານີ້ມາຕ້ອນສຸດຍອດເລີຍ. ໝາກບັກຫຼາຍ ໝາກ ໝູກວາງ. ຜົນລະໄມ້ປ່າ. ໂອ້ ມັນຄືບັກຕ້ອງຕົວນະ. ຫວານ ຫວານຫວາ. ລົດຊາດມັນຈະຫວານໆ. ເນື້ອມັນຈະຄືໝາກຕອງ ແຕ່ບໍ່ຄືໝາກຕອງ ມັນຈະຫວານ. ອ້ ຢູ່ເທິງຄັກເວີຍ. ຕອນນີ້ເຮົາກໍເລາະສາຍນ້ຳເນາະ ຢູ່ເທິງພຸ້ນມັນຈະເປັນຖ້ຳ ເປັນຕາດຖ້ຳຍ້ອຍ ຕາດຖ້ຳຍ້ອຍ ແມ່ນແລ້ວ ຢູ່ເທິງມັນຈະເປັນຕາດຖ້ຳນ້ຳຍ້ອຍ. ໂອ້ ຄັກເລີຍ ຄັກເລີຍ ໄປເລີຍເບິ່ງ. ອາຈານ ຕາດຕົວເທີ. ຫຼັງຈາກເຮົາຍ່າງເມື່ອຍໆ ເມື່ອຍເນາະ ເຮົາກໍພາກັນມາແຊ່ນ້ຳໃຫ້ເຢັນໆ ລ້າງໜ້າລ້າງຕາກັນກ່ອນເນາະ. ຫຼັງຈາກເຮົາລ້າງໜ້າລ້າງຕາສຳເລັດແລ້ວ ເຮົາກໍພາກັນຂຶ້ນມາ. ຫຼັງຈາກເຮົາຂຶ້ນມາແລ້ວ ເຮົາກໍຮູ້ສຶກເມື່ອຍໆເນາະ ເຮົາກໍຈະພາກັນຊອກບ່ອນພັກກ່ອນ. ຫຼັງຈາກເຮົານັ່ງພັກມື້ໜຶ່ງ ເຮົາກໍພາກັນກິນສົ້ມເນາະ ສົ້ມໝາກມ່ວງເຈ້ຕາດຳເພິ່ນເອົາມາເນາະ ພາກັນກິນຢ່າງແຊບເລີຍ ກຸບກັບກຸບກັບເລີຍ. ແກງໜໍ່ໄມ້ສູ່ແມ່ເຖົ້າກິນ. ລົດຊາດນີ້ແບບໂຄດແຊບເລີຍ ເພາະວ່າແບບ ເຂົ້າໃຈຄືບໍ່ ແບບເວລາເຮົາຫິວນະ ເວລາເຮົາຫິວ ເຮົາໄດ້ກິນສົ້ມ ໝາກສົ້ມນະ ຈ້ຳນ້ຳເກືອ ຈ້ຳເກືອກະປິເນາະ. ແມ່ນລະ ຈ້ຳເກືອກະປິເນາະ ໂຄດແຊບເລີຍ ພາກັນແບບຍິ້ມບໍ່ຢຸດເລີຍ. ຫຼັງຈາກທີ່ເຮົາພັກຜ່ອນພຽງພໍແລ້ວ ເຮົາກໍພາກັນກັບເນາະ. ຕອນນີ້ພາລະກິດຕາມຫານ້ຳຕົກລົ້ມເຫຼວ ເອົາໄວ້ຊຸດໜ້າຈະມາໃໝ່. ຊຸດນີ້ເຮົາຊອກນ້ຳຕົກບໍ່ເຫັນເນາະ ດຽວຮອບໜ້າມາອີກ. ວບໍ່ ຫຼືຈັ່ງໃດ? ຄັກໆ. ຕອນນີ້ເຮົາກໍຮອດຕາດຂາວແລ້ວເນາະ. ກໍຈະເປັນບັນຍາກາດຕາດ ນີ້ຖ້ານຳລາຍໜຶ່ງມັນຈະງາມເດ້ນີ້. ດຽວຈະປິ່ນໃຫ້ເບິ່ງ. ຢູ່ຫັ້ນມັນຈະເປັນອ່າງ. ໂອ້ ແຕ່ວ່າຍາມນ້ຳຫຼາຍນີ້ໄດ້ເລື່ອງຢູ່. ຕອນນີ້ເຮົາກໍມາຮອດຈຸດໝາຍປາຍທາງຂອງພວກເຮົາແລ້ວເນາະ. ກໍມີທີມງານສັ່ງອາຫານຖ້າ ຈະມີອັນອາຕີກັບນ້ອຍເນາະ ທີ່ເພິ່ນບໍ່ຂຶ້ນໄປນຳເນາະ. ເພິ່ນກໍເລີຍມາຈິບເບຍຖ້າວ່າຊັ້ນຊະ. ສອງຄົນເພິ່ນ. ຖືວ່າເຖິງຈຸດໝາຍປາຍທາງແລ້ວເນາະ. ຈັ່ງໃດກໍຂໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ.